ໂດຍ ສະບາຍດີ. ໂດຍ ບໍ່ໄດ້ພໍ້ກັບສາວແອນນາແຕ່ດົນເຕີບເນາະ. ໂດຍ. ຜູ້ຈົບຜູ້ງາມຂຶ້ນບາດ. ຕະ ກະແນະນຳຊື່ແດ່ກ່ອນອື່ນນະ. ຊື່ແອນນາ. ສາວແອນນາເນາະ. ໂດຍ. ອາຍຸຈັກປີແລ້ວ? 19 ແລ້ວ. 19 ປີ. ໂດຍ. ໂອ້ ໃກ້ຊິ 20 ແລ້ວເນາະ. ມື້ນີ້ຄືຢາກໃຫ້ມາຖ່າຍຄລິບນີ້ ຢາກເປີດໃຈຢູ່ບໍ່? ແມ່ນ ມັນຄືວ່າມື້ຄືນກະຮູ້ສຶກວ່າເມື່ອຍຂຶ້ນມາອີ່ຫຼີ ມື້ຄືນບໍ່ຈັກຄວາມຊິເວົ້າຫຍັງ. ແບບອ້າຍຮັກເພິ່ນໂທມາກະບໍ່ຈັກຄວາມເວົ້າກັບເພິ່ນ ແບບຄືວ່າມັນຄືມີຫຍັງມາໃຫ້ເຮົາຮ້ອງໄຫ້ຂຶ້ນມາ ແບບຄິດເລື່ອງແບບໜຶ່ງຫັ້ນນະ. ຄິດຫຍັງບໍ່ອອກເລີຍ ແບບຫຍັງຂຶ້ນມາຫັ້ນນະ. ມື້ຄືນນີ້ນະ? ແມ່ນ. ໄຫ້ໃສ່ເພິ່ນເລີຍ? ແມ່ນ ບໍ່ຈັກຄວາມຊິເວົ້າ ເພິ່ນໂທມາກະໄຫ້ ໄຫ້ເລີຍ ແບບມັນຄືວ່າມີຫຍັງແບບໃຫ້ເຮົາແບບຄິດ ໃຫ້ເຮົາເຮັດເລື່ອງໜຶ່ງຫັ້ນນະ. ມັນມີບັນຫາຫຍັງເກີດຂຶ້ນກັບເຈົ້າ ເຈົ້າຈຶ່ງ ແບບມັນຄືວ່າຢູ່ໄປຢູ່ມາແບບຄືວ່າໄຫ້ຂຶ້ນມາແບບດຽວຫັ້ນນະ. ຄິດຄ້ອຍ? ແມ່ນ. ແບບຄືວ່າ ມີຄົນເວົ້າໃສ່ບໍ່? ກະບໍ່ມີໃຜເວົ້າ ແບບຄືມັນຄິດແບບເຮົາເມື່ອຍແຮງອີ່ຫຼີນະ. ແລ້ວເວົ້າຫຍັງບໍ່ອອກຂຶ້ນມານະ. ອ້າຍຍັງຖາມກະບໍ່ຈັກຄວາມຊິຕອບເພິ່ນ ເພາະວ່າເຮົາເມື່ອຍຈົນບໍ່ຢາກຢູ່ຕໍ່ຊີ້ນະ. ໃນຊີວິດບໍ່ຢາກຢູ່ຕໍ່ອີກແລ້ວຊີ້ນະ. ແບບຄືວ່າມັນທໍ້ແຮງຄັກອີ່ຫຼີ. ເມື່ອຍກັບຊີວິດເນາະ. ແມ່ນ. ອໍ ຄືມື້ນີ້ຢາກຖ່າຍຄລິບນີ້ ຢາກຖ່າຍກ່ຽວກັບຫຍັງ? ເຮົາກໍເລີຍຢາກເປີດໃຈໃຫ້ຄົນມາດູແລເຮົາໄດ້ ທີ່ວ່າເຮົາເປັນໄດ້ຫັ້ນນະ. ຄືຢາກເປີດໃຈ. ແມ່ນ. ຢ່າຄົບແລ້ວບໍ່ກັບໜຸ່ມນັ້ນນະ? ຢ່າແລ້ວ. ຢ່າແລ້ວ. ທີ່ຜ່ານມາຈະມີຄົນຄົບຢູ່ໄດ໋ເນາະ? ທີ່ຜ່ານມາກະບໍ່ມີ ແຕ່ວ່ານັບຖືອ້າຍນັ້ນກະເປັນອ້າຍຮັກ ແຕ່ເພິ່ນນັບຖືເຮົາເປັນຜູ້ສາວ ແຕ່ເຮົາບໍ່ນັບຖືເຮົາເປັນຜູ້ບ່າວຊີ້ນະ. ເພິ່ນນະຮັກເຈົ້າແບບຜູ້ບ່າວຜູ້ສາວ. ແມ່ນ. ແຕ່ທາງເຈົ້ານີ້ນັບຖືເພິ່ນເປັນອ້າຍຮັກ. ແມ່ນ. ທີ່ເພິ່ນຝາກເງິນມາດູແລເຈົ້າຫັ້ນໃດ໋. ໂດຍ. ເນາະ. ຄືຊຸມື້ນີ້ກໍຍັງຕິດຕໍ່ຫາກັນຢູ່ບໍ່? ເພິ່ນກະມື້ເຊົ້ານີ້ກໍຕິດຕໍ່ມາ ແຕ່ວ່າບໍ່ຈັກຄວາມຊິເວົ້າກັບເພິ່ນ ເຮົາກໍເມື່ອຍໃຈແຮງອີ່ຫຼີຕອນນີ້. ແບບເກີດຫຍັງຂຶ້ນກັບເຈົ້າຕອນນີ້ ຄືແບບເຮັດໃຫ້ເມື່ອຍຫຼາຍ? ແບບທໍ້ຫຍັງບໍ່ ທໍ້ກັບຊີວິດບໍ່? ແມ່ນ ມັນແບບຄືທໍ້ຂຶ້ນມາແບບບໍ່ຈັກຄວາມຊິເຮັດ ໄຫ້ຂຶ້ນມາບາດດຽວເລີຍ. ອໍ ຄືຕອນນີ້ນີ້ເຈົ້າບໍ່ໄດ້ຢູ່ບ້ານແລ້ວເນາະ? ແມ່ນ. ມາເຮັດງານ. ແມ່ນ. ແມ່ສະຫວ່າງກໍນຳມາຖ່າຍເພິ່ນຢູ່ບ່ອນເຮັດງານທຸກຄົນ. ໄດ້ຈັກເດືອນແລ້ວມາເຮັດງານຢູ່ໝ່ອງ ນີ້? ກໍໄດ້ປະມານ 2 ເດືອນແລ້ວ. ໂອ້ ໄດ້ເງິນເດືອນເດືອນໜຶ່ງເທົ່າໃດ? ກໍເງິນເດືອນຍັງບໍ່ແບບມາຫາກໍໄດ້ບໍ່ ເງິນເດືອນຍັງບໍ່ອອກນະ. ອໍ ຫາກໍໄດ້ 2 ເດືອນປາຍ. ແມ່ນ. ຢູ່ບ້ານກໍບໍ່ມີງານເຮັດເນາະ. ໂດຍ. ມາພໍໄດ້ເງິນຊື້ເຄື່ອງໃຊ້ເຄື່ອງສອຍ ຊື້ເສື້ອຜ້າ. ເຮັດງານນີ້ເປີດຮ້ານຈັກໂມງ? 12 ໂມງ ຮອດ 3 ໂມງກັບຫາທ່ຽງຄືນ. ໂອ້ ປິດຮ້ານນີ້ທ່ຽງຄືນ. ໂດຍ. ຂາຍ ເຈົ້ານຳມາເປັນລູກນ້ອງເພິ່ນນີ້ ຂາຍປະເພດແບບໃດຢູ່ຮ້ານເຈົ້າ? ມັນແບບມີແບບ ຖ້າລູກຄ້າບໍ່ເຂົ້າກະບໍ່ມີ ຂາຍເຫຼົ້າຂາຍເບຍ ມັນມີກະມີຂອງແກ້ມແດ່. ຂາຍເຫຼົ້າຂາຍເບຍ ຂາຍຂອງແກ້ມ. ໂດຍ. ຮ້ານເພິ່ນກໍຕັ້ງຢູ່ເຊໂນນີ້ແຫຼະທຸກຄົນ ໃຜໄປກາຍມາກາຍກໍແວະໄດ້ເນາະ. ໂດຍ. ຊື່ຮ້ານວ່າແນວໃດ ຮູ້ຢູ່ບໍ່? ເຂົາ ຖ້າເຂົາເຈົ້າວ່າຮ້ານນ້ອງຢູ່ນີ້ເດີ. ຊື່ຮ້ານວ່າຢູ່ນີ້ເດີຕິ. ໂດຍ. ໂອ້ ແມ່ສະຫວ່າງມາທຳອິດກໍຮ້ານນີ້ໃສ ກໍຮ້ານນີ້ໃສ ແນມມາເຫັນປ້າຍ ຮ້ານຢູ່ນີ້ເດີ ກຳລັງຫາພໍດີວ່າ ຊື່ຮ້ານກໍຕອບເລີຍວ່າ ຮ້ານຢູ່ນີ້ເດີວ່າເນາະ. ໂອ້ ຄືຕອນນີ້ນີ້ນ້ອງແອນນານີ້ໂສດເນາະ. ໂດຍ. ບັດນີ້ເປີດໃຈ ບັດນີ້ມັກໜຸ່ມທາງໃດເປັນພິເສດ? ທາງໃດກໍຮັບໄດ້ຄືເກົ່າ. ຮັບໄດ້ຄືເກົ່າເນາະ. ໂດຍ. ລາວ ໄທ ຫຼືວ່າຕ່າງປະເທດກໍຮັບໄດ້. ໂດຍ. ສະເປັກເດ້ຊະ ສະເປັກເອົາແບບໃດ? ແບບໃດກໍໄດ້ທີ່ວ່າເພິ່ນດູແລເຮົາໄດ້. ອາຍຸ? ແບບເພາະວ່າເພິ່ນດູແລເຮົາໄດ້ ຫຍັງມັນກໍບໍ່ສຳຄັນ ເພິ່ນດູແລເຮົາໄດ້ ເຮົາທີ່ເຮົາຊິເປັນໄດ້ຫັ້ນນະ. ແບບໃດສິ່ງທີ່ເຈົ້າເປັນຢູ່ ແບບທຸກຍາກປາກໝອງບໍ່ ແບບປະເພດແບບນີ້ບໍ່ ຫຼືວ່າແນວໃດ? ໂດຍ. ວ່ານ້ອງເພິ່ນຍັງບໍ່ໄດ້ເປັນແມ່ຮ້າງລູກຕິດເນາະທຸກຄົນ. ຄອບຄົວເຮົາຍາກຈົນ ບາດນີ້ຢາກໃຫ້ເພິ່ນຮັບໄດ້ ເປັນປະມານແບບນີ້ເນາະ. ໂດຍ. ຖ້າວ່າມີເພິ່ນມັກ ມີຄົນມາມັກແລ້ວນີ້ ມາຕົບມາແຕ່ງຈົບເຈືອແລ້ວນີ້ ເຈົ້າຊິໄປຢູ່ນຳເພິ່ນບໍ່ ຫຼືໃຫ້ເພິ່ນມາຢູ່ນຳເຈົ້າ? ເພິ່ນຄິດໄປກໍ ເພິ່ນຄິດຕົວນັ້ນກໍເຮັດບັດໄປແລ້ວ ກໍຄືວ່າບໍ່ຢາກໄປ ເຮົາຄິດຫຼາຍ ເຮົາທໍ້ໃຈ ເຮົາຢາກຢູ່ບ້ານໄປກ່ອນ. ຫຼືວ່າເພິ່ນຢາກມາຢູ່ນຳເຮົາກໍມາຢູ່ໄດ້. ແລ້ວຕອນນີ້ຍັງບໍ່ທັນຢາກໄປ. ໂດຍ. ຕໍ່ໜ້າໄປນີ້ບໍ່ຮູ້ເນາະ. ໂດຍ. ບາງທີເພິ່ນເຮັດໃຫ້ເຮົາໝັ້ນໃຈແລ້ວກໍສາມາດໄປຢູ່ນຳເພິ່ນກໍໄດ້. ໂດຍ. ຊ່ວງແລກໆຍັງບໍ່ທັນໝັ້ນໃຈນີ້ແມ່ນຢາກຢູ່ພີ້ກ່ອນ. ໂດຍ ຢາກຢູ່ພີ້ກ່ອນ. ອໍ ທາງເຈົ້າກັບອັນອ້າຍເພິ່ນຜູ້ເກົ່ານີ້ແມ່ນເປັນອ້າຍຮັກກັນເນາະ? ໂດຍ. ອໍ ຢ້ານວ່າເຫັນລົງຄລິບໄປເປີດໃຈໄປແລ້ວນີ້ ເພິ່ນຊິບໍ່ມາຮ້າຍບໍ່? ບໍ່ຮ້າຍ ເຮົາກໍສັ່ງຄວາມຄຸຍກັບເພິ່ນຢູ່ວ່າເຮົານັບຖືອ້າຍເປັນແຄ່ອ້າຍຮັກ ບໍ່ໄດ້ນັບຖືເປັນວ່າຜູ້ສາວຫັ້ນນະ. ເພິ່ນກໍເຂົ້າໃຈບໍ່? ເພິ່ນກໍເຂົ້າໃຈ ເຮົາກໍນັບຖືເພິ່ນມາຕະຫຼອດນະ ເປັນອ້າຍຮັກ. ເຮົາກໍບໍ່ຄິດວ່າເພິ່ນຊິຈິງຈັງກັບເຮົາ ເປັນຜູ້ບ່າວຜູ້ສາວຂອງເຮົາ. ເຮົານັບຖືເພິ່ນຕະຫຼອດມາເປັນແຄ່ອ້າຍຮັກ. ເພິ່ນຢູ່ຕ່າງປະເທດເດ້ເນາະ? ໂດຍ. ຢູ່ຫຍັງ? ຈີນບໍ? ເພິ່ນຢູ່ມາຕ່າງປະເທດ ຈາກຕ່າງປະເທດ ລືມແລ້ວເນາະ. ໂດຍ. ແອນນາຄວາມຈຳບໍ່ດີແລ້ວ. ແລ້ວກໍແຕ່ອັນມາເຮັດງານຢູ່ນີ້ນີ້ ໄດ້ເມືອຢາມພໍ່ແມ່ຢູ່ບໍ່? ເມືອເທື່ອດຽວ ເມືອເອົາເຄື່ອງ ແລ້ວກໍບໍ່ໄດ້ເມືອເລີຍ. ພໍ່ແມ່ວ່າ ອໍ ມື້ວານນີ້ເພິ່ນກໍໄປໂຮງໝໍ ກໍຍັງບໍ່ໄດ້ໄປຢ້ຽມເພິ່ນເລີຍ. ອໍ ເພິ່ນກໍກັບເມືອ. ແມ່ກໍບໍ່ສະບາຍຊ່ວງນີ້. ໂດຍ. ອໍ ເພິ່ນໄປໂຮງໝໍແຂວງມື້ວານນີ້. ອາດຊິແມ່ນ. ແຕ່ເຈົ້າບໍ່ໄດ້ໄປນຳເພິ່ນ? ບໍ່ໄດ້ໄປ ເຮົາກໍບໍ່ມີລົດ ເຮົາກໍຍາກວຽກແດ່ນະ. ບໍ່ມີເວລາ. ໂດຍ. ໄດ້ແຕ່ໂທຫາກັນເນາະ. ໂດຍ ມື້ວານນີ້ພໍດີມື້ນັ້ນກໍເຮົາກໍໄຂ້ແດ່ ເຮົາກໍໂທຫາເພິ່ນ. ເພິ່ນກໍວ່າ ອັນບໍ່ສະບາຍກໍມາບ້ານຊະລູກເອີຍ ເພິ່ນວ່າ. ເຮົາກໍຄິດໄປແບບນັ້ນ ເຮົາຍັງຄິດຕື່ມທີ່ວ່າແມ່ເວົ້າໃຫ້ເຮົາ ແບບໃຫ້ເຮົາກັບມາ ເຮົາກໍເມື່ອຍນຳໃຈເຮົາເອງ. ແລ້ວພໍ່ແມ່ກໍດັນມາເປັນໃຫ້ຫັ້ນນະ ຊິເອົາເງິນຄຳໃສ່ໄປຫາເພິ່ນ ໄປຫາໝໍ ເອົາໄປເອົາມາຫັ້ນນະ. ຕົວເອງເປັນໄຂ້ໄດ້ໄປຫາໝໍຢູ່ບໍ່ທາງເຈົ້ານະ? ບໍ່ໄດ້ໄປ ຂະໜາດຢາກິນກໍຍັງບໍ່ໄດ້ກິນ. ເທື່ອກໍເພິ່ນຝາກເງິນມາໃຫ້ແມ່ ໃຫ້ໃຜກໍເທື່ອໃຫ້ແມ່ ເທື່ອກໍ ອໍ ນີ້ອ້າຍຮັກຝາກເງິນມາໃຫ້ ໃຫ້ແມ່. ແມ່ນ ໃຫ້ລາວຕະຫຼອດ ແຕ່ວ່າຖ້າເຮົາມີໜີ້ເຮົາກໍໃຫ້ລາວບໍ່ຫຼາຍຫັ້ນນະ. ໂອ້ ຊຸດນັ້ນເພິ່ນຝາກມາ 3000 ກໍມີໜີ້ແບບ ອັນ ໜີ້ໝູ່ແດ່ ແລ້ວກໍເຮັດບຸນນຳອອກລູກນ້ອງແດ່ນະ. ກໍເລີຍໃຫ້ເພິ່ນແຄ່ 300000 ເພາະວ່າ ເພາະເຮົາກໍໜີ້ຫຼາຍຫັ້ນນະ ເຮົາກໍຕິດໜີ້ຄົນຫຼາຍຫັ້ນນະ. ເຮົາກໍເປັນໜີ້ ຖ້າບໍ່ເປັນໜີ້ເຮົາກໍໃຊ້ແມ່ກວ່າຫັ້ນ. ແຕ່ທາງເຈົ້ານີ້ມີຊ່ອງທາງຕິດຕໍ່ທາງໃດບາດນີ້? ມີແຕ່ທາງລາຍ. ມີແຕ່ທາງລາຍເນາະ. ໂດຍ. ມີໂທລະສັບໃຊ້ຢູ່ລະວ່າດຽວນີ້? ກໍມີ ມື້ນັ້ນກະໂທລະສັບກະທີ່ເຄື່ອງຊື້ມາໃໝ່ກະຕົກແຕກ. ຕົກແຕກ? ແມ່ນ ຕົກແຕກ ກະໂທຫາແມ່ ເຄື່ອງເກົ່າໂທຫາແມ່ ກະໂທ ກໍໂທແລ້ວກໍກົດວາງອອກໃຫ້ ໂທລະສັບມັນຄ້າງແຮງ. ແລ້ວແມ່ກໍໂທ ແລ້ວແມ່ເອົາເງິນມາໃຫ້ປະມານ 3-4 ແສນ ເອົາມາໃຫ້ໄປແປງໂທລະສັບເຄື່ອງນີ້. ແມ່ນະເອົາມາໃຫ້ເຈົ້າ? ໂດຍ. ເພິ່ນກໍອີບາບເຈົ້າເນາະ ບໍ່ມີແນວໂທ. ໂດຍ. ທາງເຈົ້ານີ້ມີຫຍັງຢາກລະບາຍອອກບໍ່ ທີ່ແບບເຮັດໃຫ້ເຈົ້າຈຸກ ເຮັດໃຫ້ເຈົ້າຢາກໄຫ້? ເຈົ້າຄິດເລື່ອງໃດໜັກກວ່າ? ມັນແບບເວົ້າຫຍັງບໍ່ອອກ ກໍຄືວ່າເມື່ອຍຂຶ້ນມາແລ້ວກໍຕອບໃຜບໍ່ໄດ້ເລີຍຊີ້ນະ. ອ້າຍນາງຖາມທາງໃດກໍບອກອ້າຍໄດ້ບໍ່ ແບບມີຕອບວ່າບໍ່ຢາກມີຊີວິດຢູ່ຕໍ່ຊີ້ນະ. ມັນທໍ້ເມື່ອຍແຮງອີ່ຫຼີ ກາງຄືນຈົນບໍ່ຈັກຄວາມຊິເວົ້າ ຈົນນອນກໍບໍ່ຫຼັບ. ຄິດໄປຄິດມາແນວນັ້ນນະ. ແຂກຫຼາຍບໍ່? ຄືນນີ້ກໍຍັງບໍ່ໄດ້ເປີດຮ້ານ ຫາກໍເປີດມື້ນີ້ ເພິ່ນໃຫ້ປິດຮ້ານສາມມື້. ໂອ້ ຫາກໍເປີດຮ້ານມື້ນີ້. ໂດຍ. ວ່າເວົ້າມື້ແຕ່ເກົ່ານະ ຄົນລູກຄ້າຫຼາຍບໍ່? ບາງເທື່ອກໍບໍ່ມີ ບາງເທື່ອກໍມີ. ຕັ້ງແຕ່ເຂົາຊິເຂົ້າຫັ້ນນະ. ແລ້ວແຕ່ຄົນຊິມາກິນເນາະ. ໂດຍ. ອີກຢ່າງກໍຮ້ານຢູ່ໃນເມືອງມັນຫຼາຍເນາະ ລູກຄ້າເພິ່ນກໍເລືອກຫາກິນເນາະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່ທາງເຈົ້າມື້ນີ້? ກະຍັງບໍ່ໄດ້ກິນ. ເອົ້າ ແມ່ນບໍ່ຄິດຢາກບໍ່? ໂດຍ. ໄດ້ຈັກມື້ແລ້ວໄຂ້? ໄຂ້ແຕ່ວານນີ້ແລ້ວ. ສອງມື້ນີ້ເນາະ. ໂດຍ. ຄືວ່າແຫຼະ ຄົນກໍໄຂ້ຫວັດຫຼາຍຊ່ວງນີ້ເນາະ. ໂດຍ. ກໍຂໍໃຫ້ສາມີນາເພິ່ນຫາຍໄວໆ. ມັກຄົນອາຍຸຈັກປີກໍຈະເວົ້າກີ້ນີ້? ສ່ຳໃດກໍໄດ້ທີ່ເພິ່ນຮັບເຮົາໄດ້ກໍພໍ. ໂອ້ ເຈົ້າຂໍແຕ່ເພິ່ນຮັບເຈົ້າໄດ້. ໂດຍ. ໃນຄວາມທີ່ເຈົ້າເປັນຢູ່. ໂດຍ. ສາວແອນນາຊື່ຄືຝຣັ່ງ ຊິບໍ່ໄດ້ຜົວຝຣັ່ງຊະບໍເນາະບັດ. ເພິ່ນແຊັດມານີ້ເຈົ້າຕອບໄດ້ຢູ່ບໍ່? ບາງຄຳກໍຕອບໄດ້ ບາງຄຳກໍຕອບບໍ່ໄດ້. ເຈົ້ານີ້ເຂົ້າໂຮງຮຽນຢູ່ເດ້ແຕ່ກີ້ເນາະ? ໂດຍ ເຂົ້າ. ເຂົ້າ ແຕ່ອ່ານຍັງບໍ່ທັນໄດ້ເບິດປານໃດ. ໂດຍ. ກໍເລີຍຢ່າກ່ອນ. ໂດຍ. ເປັນຫຍັງຄືຢ່າ? ບໍ່ມີເງິນຮຽນຕໍ່. ອໍ ພໍ່ແມ່ບໍ່ມີເງິນສົ່ງເສີມຮຽນຕໍ່ເນາະ. ໂດຍ. ຄອບຄົວຍາກຈົນທຸກຄົນ. ໂຮງຮຽນນີ້ໃຊ້ເງິນຈ້າງບໍ່ ຫຼືວ່າແນວໃດ? ບາງເທື່ອບໍ່ມີເງິນກໍລົງ ເທື່ອເພິ່ນແມ່ໃຫ້ກໍເອົາ ແມ່ບໍ່ໃຫ້ກໍແລ້ວ. ໄວ້ຊື້ກິນຫັ້ນແຫຼະເນາະ. ໂດຍ. ຊື້ປຶ້ມຊື້ສໍ. ໂດຍ ຕາມແຕ່ເພິ່ນຊິເອົາໃຫ້. ນອນກາງຄືນກໍຝັນເຫັນແມ່ຢູ່ບໍ່? ບໍ່ໄດ້ເມືອຢາມແມ່? ກໍຄິດ ບາງເທື່ອກໍນອນບໍ່ຫຼັບ ກໍຄິດຄ້ອຍຕອນເຊົ້າ ພໍດີນອນ ພໍດີມາຕອນເຊົ້າ ພໍດີນ້ອງກໍໂທມາຫາວ່າແມ່ຢາກຄຸຍນຳ ແຕ່ເຮົາກໍບໍ່ສະດວກ ເພາະເຮົາບໍ່ສະບາຍ ເຮົາບໍ່ຢາກຄຸຍ. ແບບຢາກໄປທ່ຽວໃສ? ສົມມຸດວ່າມີ FC ຢາກພາໄປທ່ຽວ. ກໍຢາກໃຫ້ພາພໍ່ແມ່ໄປທ່ຽວຫຼິ້ນແດ່ນະ ໄປທ່ຽວໄປໃສກໍໃຫ້ພໍ່ແມ່ພາໄປ ໃຫ້ແມ່ສະບາຍໃຈຊີ້ນະ ແລ້ວກໍຢາກປົວແມ່ໃຫ້ເຊົາໄວໆຊີ້ນະ. ຢາກມີຜູ້ດູແລ ແລ້ວກໍຢາກປົວແມ່ໃຫ້ເຊົາໄວໆ. ໂດຍ. ແມ່ເປັນຫຍັງ? ແມ່ເປັນໂລກຫຍັງ? ຈຸດນັ້ນ ຕອນນັ້ນກໍງົວເຄາະ ຍ່າງ ຕອນນີ້ກໍຍ່າງຍັງບໍ່ໄດ້ເລີຍ. ແມ່ເຈົ້າຫັ້ນໃດ? ໂດຍ ຕັ້ງແຕ່ງົວເຊືອກກ່ຽວລາວກໍໄປຫາໝໍ ຍ່າງກໍບໍ່ໄດ້ ບໍ່ໄດ້ ຄານລົງໄປນະ ຄານໄປ ກະຕູດໄປ ແບບເຮົາກໍຄິດຄ້ອຍວ່າພໍ່ແມ່ເປັນແນວນີ້ ແບບເຮົາຄິດຢາກຢູ່ ພໍ່ແມ່ວ່າບໍ່ສະບາຍ ລາວຢາກໃຫ້ເຮົາເມືອຫາລາວ ແຕ່ເຮົາກໍຈັກຊິໄດ້ເມືອ ຫຼືກໍຊິຄິດວ່າຊິເມືອຫຼືບໍ່ເມືອ ເຮົາກໍຄິດຄ້ອຍໄປແບບນີ້ນະ. ຄິດຢາກມີເງິນໄປປິ່ນປົວແມ່ແດ່ເນາະ. ໂດຍ. ກໍດີ້ນລົນເຮັດວຽກເຮັດງານ. ໂດຍ. ເວລາເມື່ອຍມາກໍຄິດທໍ້ບາດນີ້. ໂດຍ. ວຽກທີ່ເຮັດນີ້ພັດຍ່າງເດ້ເນາະ. ໂດຍ. ຍ່າງໄປຍ່າງມາ ແລ້ວກໍມາ ເຮົາກໍລ້າງຖ້ວຍລ້າງບ່ວງແລ້ວກໍ ບາງເທື່ອກໍເກັບຮ້ານ ແລ້ວກໍເພື່ອລູກຄ້າຊິເຂົ້າມາກໍພາກັນນັ່ງຢູ່ຫຼິ້ນຫັ້ນແຫຼະ. ຖ້າລູກຄ້າເຂົ້າມາ. ຄັນ FC ຢາກມາຫຼິ້ນຮອດບ້ານຮອດເຮືອນນີ້ ສະດວກຕ້ອນຮັບຢູ່ບໍ່? ກໍສະດວກຕ້ອນຮັບຕະຫຼອດ. ໂອ້ ຫາກຄັນເພິ່ນໃຫ້ໄປຫຼິ້ນໄປທ່ຽວຢູ່ມຸກ ໄປນັດກັນເຈີຕົວກັນຢູ່ມຸກດາຫານເດ້ຊະ? ຖ້າແບບນັ້ນກໍໄປບໍ່ໄດ້ ເພາະວ່າພໍ່ແມ່ເຮົາກໍເປັນ ເຮົາຕ້ອງໄປກັບພໍ່ແມ່ ນີ້ພໍ່ແມ່ເຮົາເປັນ ເຮົາໄປບໍ່ໄດ້ຊີ້ນະ. ຖ້າພໍ່ແມ່ເຮົາເຊົາໄປ ຫຼືວ່າພາໄປ ກໍໄປມຸກ ກໍໄປກັບພໍ່ແມ່ໄດ້. ນີ້ພໍ່ແມ່ກໍດັນເປັນ ເຮົາກໍເລີຍໄປບໍ່ໄດ້. ຄັນມາທ່ຽວພີ້ໄດ້ຢູ່ເນາະ. ໂດຍ. ຄັນໄປພຸ້ນນະບໍ່ສະດວກປານໃດ. ໂດຍ. ກໍເຈົ້າມັກຄົນແບບໃດ? ເຈົ້າລອງເວົ້າເບິ່ງດູ ນິໄສໃຈຄໍ. ແບບທີ່ວ່າທຳໃດກໍໄດ້ ທີ່ວ່າເພິ່ນຮັບທີ່ເຮົາເປັນໄດ້ທຸກຢ່າງທີ່ເຮົາເຄີຍເປັນມາຫັ້ນນະ. ກໍຢາກບອກເພິ່ນວ່າ ແບບຖ້າເຮົາໄດ້ກໍເຂົ້າມາຫາເຮົາໄດ້ຊີ້ນະ. ຂໍຄົນຈິງໃຈ ພ້ອມແຕ່ງ ແບບນີ້ ປະມານນີ້ບໍ? ໂດຍ. ຄັນມີຄົນຢາກຄົບກັບເຈົ້ານີ້ ຄົບກັນດົນບໍ່ ຈັ່ງຊິໄດ້ແຕ່ງງານກັນ? ຫຼືວ່າເພິ່ນພ້ອມແຕ່ງແລ້ວ ພ້ອມສະເໝີຊີ້ນະ. ໂອ້ ຖ້າເພິ່ນພ້ອມແຕ່ງນີ້ ເຈົ້າກໍພ້ອມແຕ່ງເລີຍ? ໂດຍ. ໂອ້ ຄືທາງເຈົ້າຕອນນີ້ຢາກໄດ້ຜົວແລ້ວເນາະ? ກໍຄືຢາກໄດ້ຢູ່. ຢາກໄດ້ທີ່ເພິ່ງພາອາໄສປະມານນີ້ບໍ? ໂດຍ. ໂອ້ ໂດຍ ໂດຍ. ກໍຊິຄຸຍກັນບໍ່ດົນດອກເນາະ ກໍປະມານຮູ້ຈັກກັນແລ້ວກໍຢາກແຕ່ງເລີຍ. ທາງຄ່າສິນສອດນີ້ແພງບໍ່? ຄ່າສິນສອດກໍຍັງບໍ່ພາເວົ້າອອກມາ. ໂອ້ ແລ້ວແຕ່ຜູ້ໃຫຍ່ເພິ່ນເນາະ. ໂດຍ. ມັນເປັນເລື່ອງຂອງຜູ້ໃຫຍ່. ໂດຍ. ຂໍອະນຸຍາດຫວນຄືນເລື່ອງອະດີດເນາະ. ປ້າແຫວງໃນຕອນນັ້ນເຮັດໃຫ້ເຈົ້າອົກຫັກເນາະ. ໂດຍ. ເພິ່ນກໍວ່າຊິມາຂໍເຈົ້າ ມາຂໍມາແຕ່ງມື້ນັ້ນແມ່ນບໍ່? ໂດຍ. ໂອ້ ແຕ່ທາງເຈົ້ານະຍັງບໍ່ທັນໄດ້ບອກເຖົ້າແກ່ໃນໂຮມເນາະ. ໂດຍ. ໂອ້ ບໍ່ໄດ້ຮອດມື້ແຕ່ງ ຮອດມື້ຂໍແລ້ວ ເພິ່ນມາບອກວ່າແນວໃດ? ມາບອກວ່າຊິກັບບ້ານ. ບໍ່ໄດ້ຂໍ. ໂດຍ. ແອນນາອົດໄຫ້ຕອນນະ. ກໍແບບ ຄືວ່າມັນຕາມໃຈ ຄືແບບເຮົາເຄີຍເປັນຄືນີ້ແຫຼະ ແບບຄືມັນໄຫ້ຂຶ້ນມາດຽວ ບໍ່ຮູ້ສຶກຫຍັງວ່າເຮົາໄຫ້ເລື່ອງອີ່ຫຍັງ. ແລ້ວພໍແລ້ວເທື່ອມາຖາມພໍ່ແມ່ ພໍ່ແມ່ກໍຍັງບໍ່ຮູ້ນຳ. ຄົນໄຫ້ຮູ້ສາເຫດຫຍັງ ຂະໜາດຄືຍັງຄິດຖາມຕົວເອງວ່າໄຫ້ອີ່ຫຍັງ ກໍເຊົາແລ້ວ. ບໍ່ຮູ້ສຶກວ່າໄຫ້ ແບບມັນປຶບຂຶ້ນມາບາດດຽວນະເນາະ. ໂດຍ. ໂອ້ ຈົນພາໄປດຳນາຊ່ອຍພໍ່ໄດ້ຕອນນັ້ນເນາະ. ໂດຍ. ເພິ່ນກໍໄດ້ຕິດຕໍ່ມາຢູ່ບໍ່ຊຸມື້ນີ້? ບໍ່ໄດ້ຕິດຕໍ່ມາເລີຍ. ບໍ່ໄດ້ຕິດຕໍ່ເລີຍ. ໂດຍ. ນັບແຕ່ມື້ນັ້ນເລີຍ. ໂດຍ. ໂອ້ ທາງເຈົ້າເອງນີ້ ເວລາເຈົ້າງອນນີ້ ເຈົ້າມີນິໄສໃຈຄໍແບບໃດ? ງຽບບໍ່ ຫຼືເວົ້າໂພງເພງ? ແບບບໍ່ຢາກເວົ້າຫຍັງເລີຍ ແບບຄືວ່າຖ້າໃຜຖາມກໍບໍ່ຢາກເວົ້າ ບໍ່ຢາກຕອບນຳເຂົາເລີຍ. ຜູ້ຈົບຜູ້ງາມຂຶ້ນແນ່ນ້ອຍແອນນາຍເນາະ. ອົບຜິວບໍ່? ບໍ່ໄດ້ອົບ. ບໍ່ໄດ້ອົບ. ໂດຍ. ກ້ຽງຂຶ້ນກວ່າແຕ່ຢູ່ບ້ານອີກ. ໂດຍ. ກ້ຽງງາມຂຶ້ນກວ່າເກົ່າເດ້ເຈົ້າ. ຫຼືວ່າເຮົາເປັນສາວໃຫຍ່ຂຶ້ນກວ່າເກົ່າບໍ່ເນາະ? 14 ກຸມພາກີ້ນີ້ກໍບໍ່ໄດ້ໄປຫຼິ້ນໄປທ່ຽວໃສບໍ່? ບໍ່ໄດ້ໄປ. ຄາເຮັດງານ. ໂດຍ. ເປັນລູກນ້ອງເຂົາເນາະ. ໂດຍ. ຂາດງານກໍຢ້ານເພິ່ນ ຂາດງານກໍຂາດເງິນເນາະ. ໂດຍ. ເຮົາເປັນນ້ອງເພິ່ນ ເຮົາກໍບໍ່ໄດ້ໄປໃສ. ກາງຄືນນີ້ກໍທໍ່ແຕ່ເຮັດງານ ເຮັດງານໃນນີ້ ເລີກແລ້ວກໍແມ່ນນອນ. ໂດຍ. ບໍ່ໄດ້ໄປທ່ຽວກັບຜູ້ບ່າວເນາະ. ບໍ່ໄດ້. ເອີຍ ຜູ້ບ່າວແຖວລາວເຮົານີ້ກໍບໍ່ມີບໍ່ມາຈີບ? ກໍບໍ່ມີ. ບໍ່ມີເນາະ. ໂດຍ. ຈັກວ່າແອນນາເລືອກຫຼາຍບໍ່ຈັກດອກ. ບໍ່ເລືອກ ແບບບໍ່ມີໃຜເຂົ້າມາ. ກໍສະດວກທາງລາຍເນາະທຸກຄົນ. ຖ້າວ່າ FC ທ່ານໃດສົນໃຈແອນນາ ຢາກຕິດຕໍ່ຫາເພິ່ນກໍທັກມາເອົາລາຍນຳແມ່ສົມຫວັງໄດ້ເດີທຸກຄົນເດີ. ໂດຍ ສະດວກຄຸຍ ສະດວກຕອບແຊັດເວລາໃດກະວ່າ? ບາງເທື່ອ ຊ່ວງເຊົ້າບໍ່ ຫຼື ຖ້າບໍ່ມີລູກຄ້າກະຕອບ ຈັບໄດ້. ຖ້າມີລູກຄ້າກະຕອບບໍ່ໄດ້. ເປີດຮ້ານນີ້ 3 ໂມງແລງເນາະ. ໂດຍ. ປະເທດໄທເພິ່ນຊິເອີ້ນວ່າ 15 ໂມງເນາະ 15 ນາລິກາ ເຖິງທ່ຽງຄືນນີ້ກະ ຈັກທຸ່ມກໍທ່ຽງຄືນນີ້ເນາະ? ສອງ ສາມ ສີ່ ຫ້າ ຫົກ 6 ທຸ່ມເນາະ. ປິດຮ້ານ 12 ໂມງກາງຄືນ ແລ້ວກໍເກັບຖ້ວຍເກັບບ່ວງມາລ້າງ ບັດລ້າງແລ້ວລະຂຶ້ນນອນ. ໂດຍ. ຕື່ນສວຍໄດ້ເນາະ ເພາະວ່າເປີດຮ້ານ 3 ໂມງແລງພຸ້ນເນາະ. ໂດຍ. ກໍຊິມີເວລາຫຼາຍກໍຊ່ວງເຊົ້າເນາະ. ໂດຍ. ໂອ້ ເພາະວ່າປິດ 12 ໂມງກາງຄືນນີ້ ລ້າງຖ້ວຍລ້າງຈານ ອາບນ້ຳແມ່ນໃນ ແລ້ວບັດນອນບັດນີ້. ໂດຍ. ກໍໂອເຄຊັ້ນເນາະທຸກຄົນ. ມີຫຍັງຢາກຝາກເຖິງໜຸ່ມໆບໍ່? ເວົ້າເດີ ຖ້າມາບໍ່ໃຫ້ຕົ້ມໃຫ້ຕົວະຂ້ອຍເດີ ຈະບໍ່ລອງເວົ້າເດີ. ກະບໍ່ໃຫ້ໃຜມາຕົວະແບບຄືທີ່ຜ່ານມາຫັ້ນນະ. ບໍ່ຢາກໃຫ້ມາຕົວະຄືທີ່ຜ່ານມາ. ໂດຍ. ຢາກໃຫ້ເວົ້າແທ້ທຳຈິງ. ໂດຍ. ມາທ່ຽວຫາເພິ່ນນີ້ມາທ່ຽວໄດ້ທຸກຄົນ ແຕ່ໄປນັດໄປພໍ້ຢູ່ໄທນີ້ໄປບໍ່ໄດ້ເນາະ. ໂດຍ. ກໍຄັນມານີ້ມາຊ່ວງສົງການນີ້ກໍໄດ້ແຫຼະເນາະ. ໂດຍ. ແຮ່ງເປີດຮ້ານມ່ວນໃນຕອນຊ່ວງນັ້ນເນາະ. ໂດຍ. ຮ້ານເພິ່ນກໍຢູ່ແຖວແຄມທາງໃຫຍ່ເລີຍທຸກຄົນເດ້. ມາຫຼິ້ນມາທ່ຽວກໍໄດ້ຊ່ວງສົງການພໍດີ ຕ່າງມາອຸດໜູນເພິ່ນເລີຍເນາະ. ໂດຍ ສົງການອາດຈະໄດ້ປິດຮ້ານ. ໄປທ່ຽວແລ້ວເນາະ. ໂດຍ ພໍດີມື້ສົງການກໍຫຼິ້ນຢູ່ແຖວຮ້ານນີ້ແຫຼະ. ລາງເທື່ອລູກນ້ອງຢາກໄປທ່ຽວບ່ອນອື່ນເນາະ ເພິ່ນກໍເລີຍປິດຮ້ານໃຫ້. ໂດຍ ເນາະ ກໍແບບພາກັນຫຼິ້ນ ສົງການຕ້ອງປິດຮ້ານ. ເປັນສົງການກໍຈໍ້ເຂົ້າ ຈໍ້ເຂົ້າມາເລີຍ. ກໍໂອເຄຊັ້ນເນາະທຸກຄົນ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມີແຕ່ສາວແອນນາເພິ່ນມາເປີດໃຈຫາຄູ່ຊີວິດ ຫາຜົວເນາະ. ຄືໂສດມາດົນແລ້ວເນາະ. ໂດຍ. ຢາກພ້ອມສະຫຼະໂສດແຫຼະເນາະ. ໂດຍ. ເຫັນໝູ່ແຕ່ງແຊວໆເນາະ. ໂດຍ. ກໍໂອເຄ ຖ້າໄວ້ພໍ້ກັນໃໝ່ອີກເທື່ອໜ້າເນາະ ແອນນາເນາະ. ໂດຍ. ໂດຍ ສະບາຍດີ. ໂດຍ.